ງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ 2025 ທີ່ເມືອງປາກຊ່ອງ ແຂວງຈຳປາສັກ ໄດ້ຈັດຂຶ້ນຢ່າງຍິ່ງໃຫຍ່ ໂດຍມີຫຼາຍຫົວໜ່ວຍບໍລິສັດທີ່ເຮັດການຜະລິດກະສິກຳກາເຟຊາຢູ່ເຂດພູພຽງບໍລະເວນເມືອງປາກຊ່ອງ ໄດ້ນຳເອົາຜະລິດຕະພັນມາວາງສະແດງຂາຍຜະລິດຕະພັນສິນຄ້າໃນຈຳນວນ 72 ຮ້ານ ເພື່ອສ້າງບັນຍາກາດໃຫ້ແກ່ມວນຊົນທີ່ມາທ່ຽວຊົມ ໄດ້ສຳຜັດກັບລົດຊາດກາເຟທີ່ເປັນເອກະລັກຂອງເມືອງປາກຊ່ອງ ທີ່ຕິດພັນກັບທຳມະຊາດອາກາດທີ່ເຢັນສະບາຍ. ໃນນັ້ນ, ບໍລິສັດເພັດສະຫວ່າງພັດທະນາກະສິກຳຈຳກັດຜູ້ດຽວ ໄດ້ເປັນສ່ວນໜຶ່ງໃນການພັດທະນາສົ່ງເສີມຜະລິດກາເຟທີ່ມີຄຸນນະພາບ. ໃນໂອກາດການຈັດງານກາເຟຊາ ແລະ ຜະລິດຕະພັນກະສິກຳ 2025 ທີ່ຕິດພັນກັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ບໍລິສັດເພັດສະຫວ່າງພັດທະນາກະສິກຳຈຳກັດຜູ້ດຽວ ໄດ້ນຳເອົາຜະລິດຕະພັນມາຈຳໜ່າຍ ແລະ ວາງສະແດງໃຫ້ມວນຊົນໄດ້ເຂົ້າມາທ່ຽວຊົມ, ສາມາດເຂົ້າມາດື່ມຊິມກັບລົດຊາດຂອງກາເຟແບຣນສີສຸກ ແລະ ຜະລິດຕະພັນນົມໂຢເກີດສາມປະເພດທີ່ເປັນເອກະລັກໄດ້ ນັບແຕ່ວັນທີ 4 ຫາວັນທີ 7 ທັນວານີ້. ສະບາຍດີ, ຂ້າພະເຈົ້າ ວຽງໂຂງ ພົມມະຈັນ ເປັນຕົວແທນຈາກບໍລິສັດເພັດສະຫວ່າງ ແລະ ບໍລິສັດສີສຸກຈະເລີນກຸບ ໄດ້ມີໂອກາດເຂົ້າຮ່ວມໃນງານບຸນມະໂຫລານກາເຟຊາທີ່ເມືອງປາກຊ່ອງໃນມື້ນີ້ ເປັນກຽດຢ່າງຍິ່ງທີ່ໄດ້ມາຮ່ວມໃນງານຂອງມື້ນີ້ ໂດຍມີຄະນະການນຳພາກລັດເພິ່ນເຂົ້າມາຮ່ວມຫຼາຍພາກສ່ວນ ຖືວ່າເປັນກຽດຫຼາຍໃຫ້ກັບພວກເຮົາທີ່ວ່າໄດ້ມາວາງສະແດງສິນຄ້າຜະລິດຕະພັນໄດ້ຫຼາຍຢ່າງ ຕົວຢ່າງເຊັ່ນແມ່ນກາເຟຂອງພວກເຮົາທີ່ທາງບໍລິສັດເພິ່ນໄດ້ເຮັດອອກມາເນາະເຈົ້າ ແລະ ມີອີກອັນໜຶ່ງກໍມີນົມ ເປັນຜະລິດຕະພັນໃໝ່ຂອງທາງບໍລິສັດຂອງພວກເຮົາກຳລັງດຳເນີນຢູ່ປັດຈຸບັນນີ້ ແລ້ວອີກຢ່າງ ອີກບໍ່ດົນໄດ້ຈຳໜ່າຍຢູ່ໃນພາຍໃນປະເທດຂອງເຮົາເນາະເຈົ້າ. ໂດຍໃນງານວາງສະແດງນີ້ທີ່ດຳເນີນໄປຈົນຮອດວັນທີ 7 ເນາະ ໃນຂະນະນີ້ທີ່ວ່າເພິ່ນວາງສະແດງນີ້ ແມ່ນເຮົາມີກາເຟຊາທີ່ຊິມຟຣີເນາະເຈົ້າ ມີກາເຟເອສເປຣສໂຊ ແລະ ກາເຟອາເມລິກາໂນ່ ທີ່ວ່າເປັນກາເຟດຳ ເປັນກາເຟລົດດັ້ງເດີມຂອງຊາວສວນ ທີ່ວ່າທາງບໍລິສັດເຮົາໄດ້ຈັດລະບົບທີ່ວ່າໃຫ້ມີໂອກາດໄດ້ເອົາມາວາງສະແດງ ແລະ ເອົາມາຊິມຊົມໃນງານນີ້ເນາະເຈົ້າ. ຢາກເຊີນຊວນພໍ່ແມ່ປະຊາຊົນມາທ່ຽວໃນງານ ເຈົ້າ ໃນໄລຍະແຕ່ມື້ວັນທີ 4 ຮອດວັນທີ 7 ເນາະເຈົ້າ ຢາກເຊີນຊວນໃຫ້ພໍ່ແມ່ປະຊາຊົນເນາະ ທີ່ຢາກເຂົ້າມາເຊີນຊົມຊິມກາເຟ ກໍສາມາດເຂົ້າມາຊົມໄດ້ເນາະເຈົ້າ ທີ່ງານບຸນກາເຟ ມະໂຫລານກາເຟຊາທີ່ເມືອງປາກຊ່ອງເຈົ້າ. ນອກຈາກທີ່ມີຮ້ານເຮົາແລ້ວ ກໍມີຫຼາຍໆບໍລິສັດທີ່ເຂົ້າມາຮ່ວມເນາະເຈົ້າ ບໍລິສັດເຮົາ ບໍລິສັດເພັດສະຫວ່າງ ບໍລິສັດສີສຸກ ແລ້ວກໍມີບໍລິສັດສົມຊາຍ ຢູ່ໃນເຄືອຂ່າຍຂອງຜະລິດຕະພັນກາເຟນະເຈົ້າ ເພິ່ນໄດ້ເຂົ້າມາຮ່ວມຫຼາກຫຼາຍບໍລິສັດເຈົ້າ. ຂໍເຊີນຊວນບັນດາແຂກບັນດາທ່ານເຂົ້າມາຮັບຊົມຮັບຊິມໄດ້ເລີຍເຈົ້າ.